ນີ້ຄືປະເທດທີ່ກຳລັງພັດທະນາ ແຕ່ວ່ານີ້ເນາະ ບັກໃຫຍ່ເລີຍ ໂອ້ ສ່ຳກຳປັ້ນບໍ່ທອນ. ປ້າ ທຸກຄົນ ນີ້ຈໍໂທລະທັດທຸກຄົນ ນີ້ຈໍໂທລະທັດ ເພິ່ນຂຽນບອກ ໂອ້ ໂອ້ ບໍ່ຢ້ານຖືກລັກໄປເນາະທຸກຄົນເນາະ. ສະຫວັດດີຄັບ ສະບາຍດີນະຄັບ FC ທຸກຄົນນະຄັບ. ມື້ນີ້ບ່າວທອນກໍໄດ້ມາຢູ່ນີ້ເລີຍນະທຸກຄົນເນາະ ສະຖານີລົດໄຟບາງຊື່ນະຄັບທຸກຄົນ. ມື້ນີ້ບ່າວທອນພາມາເບິ່ງນີ້ເນາະ ຄວາມງາມ ຄວາມອະລັງການຂອງປະເທດໄທເພິ່ນເນາະ. ໂອ້ ເບິ່ງໄກໆ ມີແຕ່ຕຶກທຸກຄົນ. ໂອ້ ສະພານຍົກສູງເນາະ ທາງດ່ວນທຸກຄົນ. ງາມແຮງນະ. ນີ້ໆໆໆ ມາທາງພີ້ ທາງພີ້ທຸກຄົນ. ປາດໂທ້ ງາມອີ່ຫຼີນະທຸກຄົນເນາະ. ໂອ້ ສະຖານີເພິ່ນໃຫຍ່ແຮງເນາະ ສະຖານີລົດໄຟເນາະ. ໂອ້ ປາດໂທ້ ໃຫຍ່ແຮງ. ນີ້ໆໆໆ ທຸກຄົນ ຝັ່ງນີ້ແທ້ ໂອ້ ປາດ ຄືໃຫຍ່ແທ້ເນາະທຸກຄົນເນາະ. ໄປໆ ໄປເບິ່ງນຳກັນເລີຍເນາະທຸກຄົນເນາະ. ບ່າວທອນຫາກໍຊິເຄີຍມາຄັ້ງແລກເນາະ. ໂອ້ ພີ້ມີແຕ່ກະຈົກທັງເບິດເລີຍທຸກຄົນ ມີແຕ່ແກ້ວທັງເບິດເລີຍນີ້ ທາງໜ້ານີ້ບໍ່ແມ່ນປູນເດີ ເປັນແກ້ວເບິດເລີຍເດີ. ນີ້ ໂອ້ ທ່ານໃດເປັນເຈົ້າຂອງລົດໄຮ້ທະບຽນ ຂ ໄຂ່ ຄ ທະຫານ ງາມແຮງ. ເບິ່ງ ບ່ອນນີ້ບ່ອນນັ່ງຖ້າລົດເດ້ທຸກຄົນນະ ບ່ອນນັ່ງຖ້າລົດແທັກຊີ ລົດເມນະນີ້ນະ. ເບິ່ງ ມຸງຫຼັງຄາໃຫ້ງາມຄັກ. ທ່ານໃດເປັນເຈົ້າຂອງລົດຍົນໄຮ້ທະບຽນ ຂ ໄຂ່ ທ ທະຫານ ປະເທດໄທເພິ່ນເຮັດຫຍັງກໍອະລັງການເນາະ ເພິ່ນພັດທະນາ. ນີ້ແຫຼະປະເທດທີ່ຈະເລີນແລ້ວເນາະທຸກຄົນເນາະ ນີ້ແຫຼະປະເທດຄືທີ່ຈະເລີນແລ້ວ. ອັນນີ້ຄືປະເທດທີ່ກຳລັງພັດທະນາ ແຕ່ວ່າສວຍງາມ ມັນກໍຈະເລີນກວ່າປະເທດທີ່ພັດທະນາແລ້ວເນາະ. ປະເທດລາວມັນເປັນປະເທດທີ່ພັດທະນາເດ້ ແຕ່ວ່າບໍ່ງາມສ່ຳປະເທດທີ່ກຳລັງພັດທະນາທຸກຄົນ. ນີ້ໆໆໆ ບ່າວທອນໃຫ້ເບິ່ງ ນີ້ໆໆໆ ໂອ້ໂຫ ເປັນທາງຍ່າງລົງມາເນາະທຸກຄົນ. ພຸ້ນ ຍ່າງແຕ່ພຸ້ນລົງມາພີ້ເລີຍເນາະ. ໂອ້ ສວຍງາມອີ່ຫຼີ ອະລັງການເນາະ. ໄປໆໆໆ ທຸກຄົນ ບ່າວທອນຊິພາມາເບິ່ງຫຍັງອັນນີ້. ອັນນີ້ເຂົາເຮັດໄວ້ເພື່ອຫຍັງເນາະທຸກຄົນເນາະ. ນີ້ ໂຄ້ງໆ ນີ້ໆໆ ໂຄ້ງຍາວພຸ້ນເລີຍເນາະ. ຊົງເປັນຮູບແບບຫຍັງວະ ຫຼັງຄາຫຍັງສັກຢ່າງເນາະ. ນີ້ໆໆ ມາເບິ່ງໂຄງສ້າງເພິ່ນເນາະ ທີ່ເພິ່ນສ້າງມາ. ປາດໂທ້ ໃຫຍ່ແຮງເນາະ ເພື່ອຊິຍຶດເກາະຫຍັງໄດ້ເນາະ. ນີ້ໆໆ ນັອດບັກໃຫຍ່ເລີຍ ໂອ້ ສ່ຳກຳປັ້ນບ່າວທອນ ນັອດໃຫຍ່ແຮງ ໂອ້. ໂຄງສ້າງເປັນເຫຼັກທັງນັ້ນເລີຍນີ້ ເຫຼັກນະທຸກຄົນ ເຫຼັກ ເຫຼັກ ໂອ້ ໜາແຮງ. ນີ້ໆໆໆ ເປັນແກ້ວເລີຍນະ ແກ້ວກະຈົກເລີຍເນາະ. ງາມໆໆໆ ປາດໂທ້ ນີ້ທຸກຄົນ ປາດ ເຮັດສວຍງາມອີ່ຫຼີເນາະ. ມອງເບິ່ງໄກໆເນາະທຸກຄົນເນາະ ບໍ່ມີໃບໄມ້ສັກໃບເລີຍເນາະ ສະອາດສະອ້ານເນາະ. ປາດໂທ້ ໄປໆໆ ບ່າວທອນຊິພາຍ່າງມາທາງພີ້ເນາະ ພາຍ່າງລົງມາເບິ່ງທາງລຸ່ມເນາະທຸກຄົນ ທາງລຸ່ມທີ່ບ່າວທອນຖ່າຍເມື່ອກີ້ນີ້ເນາະ. ປາດໂທ້ ບ້ານເມືອງເພິ່ນເນາະທຸກຄົນ ເບິ່ງເອົາເນາະ ເອົາເປັນແບບຢ່າງນີ້ເດີ. ປະເທດໄທນີ້ເພິ່ນພັດທະນາໄປໄກແຮງລະ ແຕ່ລະຈຸດ ແຕ່ລະຈຸດນີ້ຄືແບບ ໂອ້ໂທ້ ເຫັນແລ້ວມັນອຶ້ງໃຈເລີຍນະທຸກຄົນ. ໃຜບໍ່ເຄີຍເຫັນນີ້ ທຽບປານໄດ້ຂຶ້ນສະຫວັນເລີຍນະທຸກຄົນເນາະ. ປາດໂທ້ ນີ້ໆໆ ເບິ່ງນາລິກາໃຫຍ່ເນາະ. ນີ້ ຮູບບ່ອນນັ້ນນະ ຊິເປັນຮູບພໍ່ທ່ານໃນຫຼວງເນາະ. ນີ້ ຮູບເຈົ້າຊີວິດເນາະ ເຈົ້າແຜ່ນດິນນະທຸກຄົນເນາະ. ເພິ່ນໄດ້ເອົາມາໃສ່ຢູ່ໜ້ານີ້ເລີຍເນາະ. ເພິ່ນນັບຖືແຮງເນາະທຸກຄົນເນາະ ນັບຖືຮັກພໍ່ຫຼວງ. ໂຕນີ້ກໍງາມເນາະທຸກຄົນ. ອໍ ໂທ້ ເບິ່ງເສົາ ເສົາໃຫຍ່ແຮງເນາະ. ນີ້ໆ ໂອ້ ບ່ອນນີ້ເພິ່ນກໍຊິຫ້າມດູດບຸຫຼີ່ເນາະ. ນີ້ໆ ກົດໝາຍເພິ່ນບໍ່ໃຫ້ດູດເດີ ຢູ່ນີ້ເດີ ທີ່ເຂດປອດບຸຫຼີ່ເນາະ. ຖ້າຝ່າຝືນປັບໃໝ 5,000 ບາດນະທຸກຄົນ. ປາດ ທອນວ່າ ນີ້ ທາງລົງເພິ່ນເຮັດ ປາດໂທ້ ງາມແຮງນີ້. ຈັກທາງຄົນທາງລົດ ໜ້າຈະທາງຄົນທຸກຄົນ. ສວຍງາມອະລັງການເລີຍເນາະທຸກຄົນເນາະ. ເພິ່ນເຮັດ ເພິ່ນພັດທະນາ ບໍ່ຮູ້ວ່າເບິດຈັກຕື້ຈັກລ້ານເນາະ ບໍ່ຮູ້ວ່າເບິດຈັກພັນລ້ານໝື່ນລ້ານເນາະ ທຸກຄົນເນາະ. ເງິນທອງເພິ່ນເອົາມາແຕ່ໃສເດ້? ຢາກໃຫ້ບ້ານບ່າວທອນມີແບບນີ້ເນາະ. ຄືຊິມີແບບແຕ່ຄົນມາຖ່າຍຮູບເນາະ ມາຫຼິ້ນ ມາແບບຍ່າງຫຼິ້ນເນາະ. ປາດໂທ້ ນີ້ ອັນນີ້ກໍຈະເປັນທາງລົງທີ່ຈອດລົດທຸກຄົນ. ນີ້ ທາງລົງທີ່ຈອດລົດນີ້ ລົງໃຕ້ດິນນະທຸກຄົນນະ. ລົງໃຕ້ດິນເລີຍ. ໂອ້ ຖ້າເປັນບ້ານບ່າວທອນນີ້ ກະຈົກນີ້ບໍ່ເຫຼືອນະທຸກຄົນເນາະ ແຕກ. ປະເທດໄທເພິ່ນປ້ອງກັນດີເນາະ ມີເຈົ້າໜ້າທີ່ເພິ່ນຮັກສາຄວາມປອດໄພຕະຫຼອດເລີຍ 24 ຊົ່ວໂມງເນາະ. ເບິ່ງພຸ້ນ ສະພານເພິ່ນ ທາງຍົກລະດັບເລີຍ ທາງດ່ວນເນາະທຸກຄົນເນາະ. ໄປ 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 ໄປຊົມທາງພຸ້ນເລີຍເນາະທຸກຄົນເນາະ ໄປເລີຍ. ປາ ທຸກຄົນ ນີ້ຈໍໂທລະທັດທຸກຄົນ ນີ້ຈໍໂທລະທັດ ເພິ່ນຂຽນບອກ ເພິ່ນຂຽນບອກລົດໄຟ ຫຼື ລົດເມເນາະທຸກຄົນເນາະ ແຕ່ລະສາຍ ແຕ່ລະສາຍເນາະ. ອໍ ຜູ້ໃດຢາກຮູ້ວ່າລົດໄຟໄປໃສ ລົດໄປໃສ ມາເບິ່ງຢູ່ຈໍນີ້ໄດ້ເລີຍເນາະທຸກຄົນເນາະ. ເພິ່ນກໍສັ່ງມາຕິດຕັ້ງເນາະທຸກຄົນເນາະ. ໂອ້ ບໍ່ຢ້ານຖືກລັກໄປເນາະທຸກຄົນເນາະ. ໂທລະທັດ ໂທລະທັດ ບໍ່ຢ້ານຖືກລັກເນາະ. ໄປ ໄປ ໄປທາງໜ້າເລີຍນະທຸກຄົນ. ໂອ້ ເພິ່ນເຮັດ ຕອນນີ້ບັນຍາກາດບໍ່ແດດປານໃດນະທຸກຄົນເນາະ. ຄືຝົນຕົກ ຄືຝົນຊິຕົກນະຕອນນີ້ນະທຸກຄົນນະ. ນີ້ ເປັນຊັ້ນນະທຸກຄົນ. ຈິງໆ ບ່າວທອນຢືນຢູ່ໃນລະດັບໜ້າດິນເນາະທຸກຄົນເນາະຕອນນີ້. ແຕ່ວ່ານີ້ ອັນນີ້ຄືໃຕ້ດິນເນາະທຸກຄົນ. ນີ້ ລານຈອດລົດຈະຢູ່ໃຕ້ດິນທຸກຄົນ. ນີ້ ເບິ່ງເອົາເນາະ ບ້ານເພິ່ນເນາະ ປະຢັດເນື້ອທີ່ໄປຫຼາຍເນາະທຸກຄົນ ທີ່ຈະລານຈອດລົດຢູ່ໃຕ້ດິນເນາະ. ລົດໄຟພຸ້ນນະທຸກຄົນ ລົດໄຟກຳລັງມາ. ບ່າວທອນເຄີຍຂຶ້ນແຕ່ລົດ BTS ເນາະ ບໍ່ເຄີຍຂຶ້ນຈັກເທື່ອໃດລົດໄຟນີ້ນະ. ຍາວແຮງ ແຕ່ບໍ່ຮູ້ວ່າຈັກທ່ອນເນາະທຸກຄົນເນາະ. ເຄີຍຂຶ້ນແຕ່ລົດໄຟ BTS ບ່າວທອນເຄີຍຂຶ້ນ ສັ້ນໆເນາະທຸກຄົນ ມັນສັ້ນໆເນາະ ບໍ່ຍາວ. ແຕ່ອັນນີ້ນີ້ ປາດໂທ້ ຍາວແຮງ ຫຼາຍຮ້ອຍແມັດເລີຍເນາະ ຄວາມຍາວລົດໄຟນີ້ເນາະ. ນີ້ ໂອ້ ງາມແຮງ. ທຸກປະຕູເພິ່ນກໍຈະຂຽນບອກປະຕູ 3 ນີ້ ຕົວນີ້ທຸກຄົນ ປະຕູ 3 ປະຕູ 4 1 2 3 4 ເນາະ. ນີ້ໆ ທຸກຄົນສັງເກດເບິ່ງ ໄອ້ຫ້າມດູດບຸຫຼີ່ນີ້ ຈະມີ ເພິ່ນມີສະຕິກເກີຕິດຢູ່ທຸກເສົາເລີຍເນາະ 1 2 3 4 ເລີຍ ເສົາມີໝົດເລີຍ. ນີ້ ທີ່ສຳຄັນເນາະ ເພິ່ນຮັກສາຄວາມສະອາດ ຖັງຂະຫຍະຕ້ອງມີເນາະທຸກຄົນ ເພິ່ນໃສ່ໃຈເລື່ອງຄວາມສະອາດ. ບ່າວທອນບໍ່ເຄີຍຂຶ້ນຈັກເທື່ອເດ້ ລົດໄຟນີ້ ຈັກຊິເປັນຈັ່ງໃດເນາະທຸກຄົນເນາະ. ຜູ້ໃດຢູ່ແຖວນີ້ກໍຢາກມາເບິ່ງກໍມາໄດ້ເນາະທຸກຄົນເນາະ. ນັ່ງລົດສາຍເມ ລົດເມທຸກສາຍກໍມາລົງຢູ່ນີ້ເລີຍ. ນີ້ ເດ້ໆໆໆ ໂອ້ ຢູ່ນີ້ແຮ່ງສູງທຸກຄົນ. ໂອ້ ສູງນະນີ້ນະ. ຊົນທາງນັ້ນບໍ່ສູງປານໃດ ຊົນທາງນີ້ສູງແຮງເນາະ. ໂອ້ ເພິ່ນກໍສ້າງເຮັດເນາະ ເພິ່ນຂຸດເອົາດິນໄປໃສເບິດເນາະທຸກຄົນເນາະ. ເພິ່ນເອົາຫຍັງຂຸດເນາະ ລົດຈົກບໍ ແມັກໂຄບໍ? ເພິ່ນຂຸດເອົາດິນໄປໃສເນາະທຸກຄົນເນາະ. ບໍ່ແມ່ນນ້ອຍໆໃດ໋ ດິນນີ້ເດ້ເນາະ ຂຸດລົງເລິກ 3-4 ແມັດ ຄວາມເລິກເນາະທຸກຄົນ. ຂຸດແລ້ວພັດສ້າງລານຈອດລົດໃສ່. ໂອ້ ຫົວຄິດປະດິດສ້າງ ແບບນີ້ແຫຼະເຂົາວ່າປະເທດທີ່ຈະເລີນ ປະເທດທີ່ກຳລັງພັດທະນາເນາະ ແຕ່ວ່າເກີນຄາດເນາະທຸກຄົນເນາະ. ປະເທດໃດເນາະ ຍົກຕົວຢ່າງປະເທດທີ່ຍັງບໍ່ມີແບບນີ້ ກໍ ເອົາປະເທດໄທເພິ່ນເປັນແບບຢ່າງເນາະ. ນີ້ໆໆ ມີຝຣັ່ງນຳນີ້ ນັກທ່ອງທ່ຽວ ເຫັນບໍ່ທຸກຄົນ? ນີ້ ນັກທ່ອງທ່ຽວຝຣັ່ງຫຼາຍດີເນາະ. ນີ້ໆ ອັນນີ້ເພິ່ນມາລໍລົດ ຫຼືມາລໍຫຍັງເນາະ ນັກທ່ອງທ່ຽວ. ປາດໂທ້ ນີ້ ວິວບ່ອນນີ້ນະທຸກຄົນເນາະ ວິວງາມແຮງພຸ້ນ. ພຸ້ນ ລົດໄຟພຸ້ນໄປແລ້ວພຸ້ນນະ. ມັນແລ່ນຕ່າງຈັງຫວັດນະ ຕາມທີ່ບ່າວທອນໄດ້ຫາຂໍ້ມູນມາເນາະທຸກຄົນເນາະ. ແລ່ນຕ່າງຈັງຫວັດ ຈັກຈັງຫວັດຫຍັງແດ່ໄປໄດ້ ບ່າວທອນກໍບໍ່ຮູ້ຄືກັນ. ນີ້ ສະຖານີບາງຊື່ເນາະ. ໂທ້ ໃຫຍ່ແຮງເນາະທຸກຄົນເນາະ. ກະຈົກທັງນັ້ນເລີຍ ມີແຕ່ກະຈົກເນາະທຸກຄົນເນາະ. ແຕ່ເປັນເສົາເຫຼັກທາງໃນເນາະ ເພິ່ນເຮັດ ແບບນີ້ກໍມີເບິດເນາະ ປະເທດໄທເພິ່ນເນາະ. ເອົາເງິນເອົາທອງມາແຕ່ໃສນະທຸກຄົນເນາະ. ຫາສາຍໄຟບໍ່ເຫັນຈັກສາຍທຸກຄົນ ບໍ່ມີສາຍໄຟ ລອຍຟ້ານີ້ບໍ່ມີສາຍໄຟເລີຍເນາະ. ນີ້ ບໍ່ມີສາຍໄຟ ເຫັນແຕ່ເສົາ ເສົາດອກໄຟເນາະ. ນີ້ໆ ມາເບິ່ງສ່ວນນີ້ ນີ້ ມີແຕ່ເສົາດອກໄຟ ແຕ່ບໍ່ເຫັນສາຍໄຟນະທຸກຄົນ. ເພິ່ນເອົາລົງດິນເບິດ. ເອີ ເພິ່ນ ບ້ານເມືອງເພິ່ນ ເບິ່ງເອົາ ເປັນຕົວແບບເນາະ. ເປັນຕົວແບບແລ້ວ ບ້ານເມືອງເພິ່ນພັດທະນາໄປຮອດໃສ ລືມຕາອ້າປາກໄດ້ລະ. ບ້ານເຮົາເພິ່ນຍັງມຸດຍັງຮູຢູ່ເນາະ. ໂອ້ຍ ຢາກໃຫ້ມະນຸດຖ້ຳມາເຫັນເດ້. ພຸ້ນໆໆ ເພິ່ນກຳລັງສ້າງຕຶກນະທຸກຄົນ. ພຸ້ນ ເພິ່ນກຳລັງສ້າງ ບໍ່ຮູ້ວ່າຈັກຊັ້ນເນາະ ໜ້າຈະ 20 ປາຍ ບ່າວທອນວ່າ 20-30 ຊັ້ນເນາະ. ໂອ້ ຄັກໆໆໆ ນີ້ ມຸມນີ້ແຮງງາມນີ້ທຸກຄົນ ກວ້າງສະອາດແທ້ໃດທຸກຄົນໃດ. ໂອ້ ແທັກຊີຈອດກັນຕອນແລງໆນີ້ ໜ້າຈະຫຼາຍເນາະ ແທັກຊີເນາະ. ດອກໄມ້ເພິ່ນກໍປູກປະດັບ ເພາະວ່າບ່ອນນີ້ມັນເປັນລານກວ້າງເນາະ ມັນມີຕົ້ນໄມ້ເນາະ ເພິ່ນກໍປູກສ້າງຂຶ້ນມາເນາະ ປູກສ້າງຂຶ້ນມາຕົ້ນໄມ້ເນາະ. ສ້າງຕົ້ນໄມ້ທຳມະດາ ເພິ່ນກໍບໍ່ສ້າງ ເພິ່ນປູກເປັນຕົ້ນດອກໄມ້ເລີຍ ໃຫ້ມັນສວຍສົດງົດງາມເນາະທຸກຄົນ. ເພິ່ນເຫັນປະໂຫຍດທຸກຢ່າງເນາະ ໄດ້ສ້າງຫຍັງໃຫ້ມີຄວາມງາມຂຶ້ນມາ. ຄັກໆໆໆ ຝົນກໍຕົກທຸກຄົນ ຝົນຕົກ ຝົນຕົກແລ້ວນີ້ ເຫັນບໍ່? ຝົນຕົກແລ້ວ ດິນລາຍແລ້ວທຸກຄົນ. ໂອເຄທຸກຄົນ ຝົນກໍຕົກບາດນີ້ ບ່າວທອນຊິໄດ້ຂໍປິດຄລິບໄວ້ພຽງເທົ່ານີ້ເນາະ. ດຽວເຈີກັນຄລິບໜ້າເນາະທຸກຄົນເນາະ. ຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວທອນເນາະ ເພື່ອເປັນກຳລັງໃຈໃຫ້ບ່າວທອນເຮັດຄລິບຕໍ່ໄປເນາະ ໃຫ້ FC ໄດ້ເບິ່ງໆກັນເນາະ. ມີແນວໃດບ່າວທອນກໍຊິຖ່າຍໃຫ້ FC ໄດ້ເບິ່ງນັ້ນແຫຼະ. ຝາກເປັນກຳລັງໃຈໃຫ້ບ່າວທອນນີ້ເດີ. ຂອບຄຸນຄັບ ສະຫວັດດີຄັບ.